ຊານເພິ່ນ ຢູ່ໃນເຂດໃນໆເລິກເຕີບ. ບ້ານເຈົ້າຮ້ອງຫຍັງລະນີ້? ອາຢາງ ກະຢາງ. ຄ່າໄຟຟ້ານີ້ເດືອນເທົ່າໃດຢູ່ພີ້? ເດືອນ 30 40. ໂອ້ ປະມານ 40 ບາດພີ່ນ້ອງ. ປະມານນີ້. ເອີຍ ບໍ່ແມ່ນ ປະມານ 40 ບາດ ປະມານ 60 ບາດພີ່ນ້ອງເອີຍ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເມີສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂໜດພາເລາະພີ່ນ້ອງ. EP ນີ້ບ່າວໂໜດມາຮອດບ້ານວັງເລິກເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ບ້ານວັງເລິກນີ້ເປັນໝູ່ບ້ານໜຶ່ງທີ່ວ່າຢູ່ໃນເມືອງເຊໂປນ ແຂວງສະຫວັນນະເຂດເຮົາ ເປັນເຂດຈຸດສຸມລະໂກພີ່ນ້ອງ. ເອົາ ດຽວບ່າວໂໜດກັບບ່າວຄຸຍຈະພາພໍ່ແມ່ພີ່ນ້ອງຍ່າງເລາະໆເບິ່ງໝູ່ບ້ານເພິ່ນ. ໝູ່ບ້ານນີ້ຄືໝູ່ບ້ານວັງເລິກພີ່ນ້ອງເນາະ. ໝູ່ບ້ານວັງເລິກນີ້ເປັນໝູ່ບ້ານໜຶ່ງທີ່ວ່າຢູ່ໃນຂຸນເຂົາ. ທາງເຂດນີ້ມີທັງໄຮ່ມີທັງນາພີ່ນ້ອງເນາະ. ນີ້ບັນຍາກາດຢູ່ຂ້າງຫຼັງນີ້ພີ່ນ້ອງເນາະ. ບັນຍາກາດຢູ່ຂ້າງຫຼັງນີ້ຈະເປັນໄຮ່ນາຂອງຊາວບ້ານເຂົາເຈົ້າ. ວັງນີ້ເພິ່ນຈະເຮັດໄດ້ທັງນາແຊງທັງນາປີພີ່ນ້ອງ. ວັງນີ້ນ້ຳມັນຈະບໍ່ຖ້ວມ. ແຕ່ວ່າມື້ບ່າວໂໜດມານີ້ກໍຄືມື້ເພິ່ນເຮັດນາແຊງນະ ຫຼືວ່ານາປັງນັ້ນເອງ. ນີ້ຄືນາປັງອໍແກນິກພີ່ນ້ອງເນາະ ປອດສານພິດ. ເປັນນາທີ່ວ່າຊາວບ້ານໃຊ້ປຸຍຄອກ ປຸຍຂີ້ງົວຂີ້ຄວາຍເດີພີ່ນ້ອງເດີ. ດິນທາງເຂດນີ້ເປັນດິນທີ່ວ່າດີເນາະ. ທາງດ້ານການປູກຝັງຢູ່ທາງເຂດນີ້ນີ້ ເປັນການປູກຝັງທີ່ວ່າສົມບູນແບບເລີຍພີ່ນ້ອງເອີຍເນາະ. ບໍ່ໄດ້ເພິ່ງປຸຍເຄມີຕ່າງໆນະ. ເອົາ ອັນນີ້ກໍຄືນາແຊງນາປັງຂອງເພິ່ນ. ເຮົາມາໃນຊ່ວງເຂດນີ້ກໍຄືເຂດຊາຍແດນລາວຫວຽດນາມນີ້ ກໍຈະເຫັນແບບຊີ້ຫຼາຍເນາະ. ເຮືອນຢູ່ທາງເຂດນີ້ຍັງເປັນເຮືອນແບບດັ້ງເດີມຢູ່ພີ່ນ້ອງເນາະ. ເຖິງວ່າຈະເປັນເຮືອນໄມ້ເຮືອນຜາກະແຕະ ແຕ່ວ່າລັກສະນະເຮືອນຂອງເພິ່ນກໍຍັງເຮັດແບບດັ້ງເດີມຄືເກົ່າ. ອັນນີ້ຈະເປັນເຮືອນຄົວນະ ຈະເປັນເຮືອນຄົວ. ທາງຫຼັງຈະມີຊານ ຄືຊານໄວ້ແຕ່ງຢູ່ຄົວກິນ ລ້າງຖ້ວຍລ້າງບ່ວງຕ່າງໆ. ນີ້ຈະເປັນຊານພີ່ນ້ອງເນາະ. ຄືບ້ານເຮົາກໍມີຄືກັນ ແຕ່ສະໄໝກ່ອນ ປະມານ 20 ປີກ່ອນ ບ້ານບ່າວໂໜດມີຄືກັນເດີພີ່ນ້ອງ. ອັນນີ້ເນາະ ເອົາ ຕາມບໍລິເວນນີ້ຈະເປັນສວນກາເຟເພິ່ນນີ້. ອັນນີ້ຈະເປັນໝາກກາເຟເດີພີ່ນ້ອງເນາະ. ຊາວບ້ານທາງເຂດນີ້ແມ່ນເຂົາເຈົ້າປູກກາເຟນຳ. ເຂົາປູກກໍປູກຕາມມີຕາມເກີດພີ່ນ້ອງເນາະ. ເຂົາກໍບໍ່ໄດ້ປູກເປັນສວນໃຫຍ່ນະ ທາງເຂດນີ້. ແຕ່ວ່າເຂດເຂົ້າໄປໃກ້ໆຫວຽດນະ ເປັນສວນໃຫຍ່ອີ່ຫຼີພີ່ນ້ອງເອີຍ. ເບິ່ງດິນເຂົາເຈົ້ານີ້ເປັນດິນທີ່ວ່າອຸດົມສົມບູນ. ເຂົາປູກແຊມກັນເຂົ້າໄປກໍເປັນອ້ອຍ ເປັນກາເຟ ເປັນໝາກສັບປະລົດພີ່ນ້ອງເອີຍເນາະ. ເປັນໝາກມ່ວງ ໝາກລະມຸດ ໝາກພ້າວພີ່ນ້ອງ ເຕັມໝົດເລີຍນະ. ນີ້ເຮືອນຊານຢູ່ທາງເຂດຊົນນະບົດ. ໂອ້ ເຮືອນເພິ່ນນີ້ມີໄຟຟ້າແລ້ວເນາະ. ເພິ່ນເອົາໄຟຟ້າເຂົ້າແລ້ວພີ່ນ້ອງເນາະ. ຄັກໄປອີກແບບເດີເຮືອນເພິ່ນເນາະ. ທາງເຂດນີ້ນີ້ແມ່ນເຂົາຈະໃຊ້ລົດອັນນັ້ນ ລົດຫວຽດນາມນະ. ສຳບາຍດີ. ບັນຊວນ ບັນຊວນ ບັນຊວນ. ໂອ້ ນີ້ເຮືອນເພິ່ນນີ້ມີໄຟຟ້າເຂົ້າແລ້ວ ເພິ່ນເອົາໄຟຟ້າເຂົ້າແລ້ວພີ່ນ້ອງເອີຍ. ການເບິ່ງ ການສື່ສານໂລກພາຍນອກນີ້ກໍມີ ເບິ່ງໂທລະທັດ ເບິ່ງທີວີຫັ້ນແຫຼະພີ່ນ້ອງ. ແຕ່ວ່າເພິ່ນອາດຈະບໍ່ມີສັນຍານໂທລະສັບນະ. ເຮືອນຫຼັງໃຫຍ່ເລີຍ ເຮືອນຄົວ ແລ້ວກໍມີຊານອອກມາວາງລ້າງຖອກລ້າງຖ້ວຍຢູ່ນີ້. ອັນນີ້ຄືນ້ຳດື່ມເພິ່ນນະ ມັນຈະເປັນນ້ຳດື່ມ. ໂອ້ ຕຸກນ້ຳດື່ມພີ່ນ້ອງ ເປັນຕຸກສັນໄລເກົ່າ ເປັນຕຸກນ້ຳມັນເຄື່ອງ ເປັນຕຸກນ້ຳມັນທອດຂົ້ວຕ່າງໆ ເພິ່ນກໍເອົາມາໃສ່ລໍ້ນັ້ນແຫຼະ ເພື່ອວ່າຈະໄປຍູ້. ອັນນີ້ງວຍເດີບໍ່? ຕຸກນ້ຳດື່ມ ນ້ຳດື່ມເອົາຢູ່ໃສ? ໂອ້ ນ້ຳດື່ມລະໄປຍູ້ເອົາຢູ່ພຸ້ນ. ເປັນນ້ຳລິນນີ້ບໍ່? ນ້ຳຫ້ວຍ. ນ້ຳຫ້ວຍ. ໂອ້ ນ້ຳຫ້ວຍ ບໍ່ໄດ້ຕົ້ມບໍ່? ກິນເລີຍ. ກິນເລີຍ. ໂອ້ໂຫ ເງີຍໂດະເລີຍ ບໍ່ໄດ້ຕົ້ມ ເພິ່ນວ່າ. ບໍ່ມີນ້ຳລິນ ນ້ຳລິນບໍ່ມີເນາະ ທາງນີ້ເນາະ. ໃນເຂດຊົນນະບົດລາວເຮົາກໍມີແຕ່ລົດໄຖນີ້ແຫຼະ ໃນການເຮັດກະເສດພີ່ນ້ອງເອີຍເນາະ. ເປັນລົດໄຖກາຊ້າງຂອງໄທນະ. ອັນນີ້ກະຕ່າ. ບ້ານເຈົ້າຮ້ອງຫຍັງລະນີ້? ອາຢາງ ອາຢາງ ກະຢາງ ກະຢາງ. ເຈົ້າກໍພາຍບໍ່ໂຕນີ້? ແມ່ນ. ຜູ້ຍິງກໍພາຍໄດ້ ຜູ້ຊາຍກໍພາຍໄດ້. ກະຢາງນະ. ນີ້ ບໍລິເວນນີ້ກໍຊິເປັນອັນນັ້ນ ໄຮ່ນາເພິ່ນເນາະ. ອັນນີ້ຄືໄຮ່ນາຂອງຊາວບ້ານເຂົາເຈົ້າ ຢູ່ໃນເຂດນີ້ເລີຍ ເປັນນາແຊງນະ. ສ່ວນຫຼາຍນາຢູ່ວັງນີ້ຈະມີຫຼາຍພີ່ນ້ອງ ເພາະວ່າມັນຈະເປັນທົ່ງພຽງເດ້. ຜູ້ຕິດຕາມຕີນພູໄປແມ່ນທົ່ງພຽງທັງໝົດເລີຍນະ. ຊາວບ້ານເຂົາເຈົ້າຈະປູກເຂົ້າ ແລະ ນ້ຳຢູ່ທາງເຂດນີ້ຈະມີຕະຫຼອດປີພີ່ນ້ອງເນາະ. ແຕ່ວ່າບັດຊ່ວງຍາມຝົນນີ້ນ້ຳກໍແຫ້ງເຕີບ ແຕ່ວ່າຍັງປູກເຂົ້າໄດ້ຢູ່ເນາະ ນ້ຳຈະບໍ່ຖ້ວມ ບໍ່ຄືຢູ່ບ້ານເຈືອງພີ່ນ້ອງ. ບ້ານເຈືອງນັ້ນເຊສະໝູຖ້ວມເນາະ ກໍເລີຍວ່າເຮັດໃຫ້ໄດ້ແຕ່ນາແຊງ. ແຕ່ວ່າອັນນີ້ຈະມີທັງນາແຊງນາປີເດ້ພີ່ນ້ອງເອີຍເນາະ. ພຸ້ນ ຂຽວຂະຈີເລີຍ ເປັນນາອໍແກນິກ. ສ່ວນຫຼາຍຢູ່ທາງເຂດນີ້ເພິ່ນກະຈະຂາຍເຄື່ອງ ຂາຍສິນຄ້າຕາມລະດູການ. ສະບາຍດີ ສະບາຍດີ ສະບາຍດີ. ໂອ້ ທາງນີ້ມີໄຟຟ້າໃຊ້ແລ້ວເນາະ ເຂົ້າໄຟຟ້າແລ້ວ. ຄ່າໄຟຟ້ານີ້ເດືອນເທົ່າໃດຢູ່ພີ້? ເດືອນ 30 40. ໂອ້ ເດືອນໜຶ່ງ 30 ພັນ 40 ພັນ. ປະມານ 40 ບາດພີ່ນ້ອງ. ປະມານນີ້ ເອີຍ ບໍ່ແມ່ນປະມານ 40 ບາດ ປະມານ 60 ບາດພີ່ນ້ອງເອີຍ ປະມານ 60 ບາດ ຖ້າເປັນເງິນໄທນະ ເພິ່ນໃຊ້. ອັນນີ້ມອງບໍ່? ມອງເນາະ. ມອງ. ເອົາໄປໄຫຼຢູ່ໃສ? ຄືວ່າບໍ່ໄດ້ມີຫ້ວຍ? ຫ້ວຍນ້ອຍໆນີ້. ໂອ້ ໄຫຼຫ້ວຍນ້ອຍໆນີ້ ໄຫຼປາຊິວນີ້. ປາຊິວ ມີປາໃຫຍ່ຢູ່ບໍ່? ຍາມນ້ຳ ມີປາໃຫຍ່. ຢູ່ເຂດນີ້ນີ້ ເຮັດນາຕະຫຼອດປີບໍ່? ບໍ່. ນາປີນີ້ຖ້ວມບໍ່ນ້ຳຢູ່ນີ້? ມີແຕ່ນາປີນີ້ເຮັດນະ. ໂອ້ ຄິດວ່າເຮັດນາແຊງນຳ. ລະດູດຽວ. ເຮັດລະດູດຽວ ເຮັດແຕ່ນາແຊງ ບໍ່ແມ່ນນາປີເນາະ. ເຮັດແຕ່ນາແຊງພີ່ນ້ອງ. ໂອ້ ຄິດວ່າໄດ້ແຕ່ນາປີ. ເພິ່ນກໍໃຊ້ລົດໄຖນີ້ແຫຼະໃນການໄຖນານະ. ໂອ້ ຖືວ່າມີນາເນາະທາງນີ້ເນາະ. ບາງບ້ານນີ້ບໍ່ມີນາເລີຍ ມີແຕ່ໄຮ່ຢ່າງດຽວ. ທາງນີ້ໂຊກດີໄປທີ່ວ່າເພິ່ນຢູ່ໃນອັນທົ່ງພຽງແດ່ ເພິ່ນມີນາ. ຫ້ອງນ້ຳກໍມີແລ້ວເນາະ. ຫ້ອງນ້ຳຫ້ອງວິດມີແລ້ວພີ່ນ້ອງ. ມີ. ຫາກໍມີປີນີ້. ປີນີ້. ໂດຍ ໂດຍ. ໂຄງການມາໃຫ້ ໂຄງການມາສະໜັບສະໜູນ ມາຊ່ວຍເຫຼືອ. ໂຕນີ້ມີແມ່ນເມັດກາເຟ. ອັນນີ້ແມ່ນເມັດກາເຟເພິ່ນ ເພິ່ນປົກໄວ້ ເພິ່ນຕາກແດດ ຢ້ານຝົນຕົກແລ້ວເພິ່ນກໍອັດໄວ້ພີ່ນ້ອງ. ດຽວນີ້ກິໂລເທົ່າໃດແຫຼະກາເຟນີ້? ໂລ 20 ດົງ 20 ພັນດົງ 20 ພັນກີບ ຖືກຢູ່ 20 ກວ່າບາດພີ່ນ້ອງ ເປັນເງິນບາດນະ. ເມັດກາເຟ ອັນນີ້ຕາກແຫ້ງລະຂາຍເລີຍບໍ່? ຕາກແຫ້ງລະຂາຍເລີຍ ເຈົ້າບໍ່ໄດ້ປອກເນາະ. ກິໂລລະ 20 ພັນດົງ ກະ 20 ພັນກີບ ຖືກຢູ່ 20 ກວ່າບາດພີ່ນ້ອງເອີຍເນາະ ປະມານ 20 ກວ່າບາດ ຖືວ່າໄດ້ລາຄາດີຢູ່ນະ. ແມ່ນບໍ່? 20 ກວ່າບາດພີ່ນ້ອງ 7 ບາດຕໍ່ 10 ພັນ ໂອ້ 10 ປາຍບາດພີ່ນ້ອງ ປະມານ 14 ບາດ ປະມານ 14 ບາດພີ່ນ້ອງເອີຍເນາະ ປະມານ 14 ບາດ. ບ່າວໂນດເວົ້າຜິດ ຂໍໂທດຫຼາຍໆ. ໝູ່ບ້ານເຂົາເຈົ້ານີ້ເປັນໝູ່ບ້ານທີ່ວ່າມີໄຟຟ້ານະພີ່ນ້ອງ ມີໄຟຟ້າ ແຕ່ວ່າບໍ່ມີນ້ຳລິນ ແຕ່ວ່າບໍ່ມີສັນຍານໂທລະສັບເດີເນາະ ມີແຕ່ໄຟຟ້າ. ກໍຖືວ່າໂຊກດີໄປໄດ໋ ໄຟຟ້ານີ້ເຂົ້າທຸກຫຼັງຄາເຮືອນແຫຼະເນາະ. ອັນນີ້ເພິ່ນ ເມື່ອກີ້ນີ້ເພິ່ນຕາກຢາງບົງ ເພິ່ນຕາກຢາງບົງຂາຍນີ້ ບໍລິເວນນີ້ຈະເປັນຫວ່າງຕາກຢາງບົງເພິ່ນ. ສະບາຍດີ ສະບາຍດີ. ໂອ້ ອັນນີ້ຢາງບົງບໍ່? ຄືຄິດວ່າໝາກກາເຟ ບໍ່ແມ່ນເນາະ ຢາງບົງເນາະ. ດຽວນີ້ໂລເທົ່າໃດແລ້ວຢູ່ພີ້ ຢາງບົງນີ້? 10 ພັນ. ໂລ 10 ພັນ 10 ພັນດົງ 10 ພັນດົງ 10 ໂລ 7 ບາດພີ່ນ້ອງ ໂລລະ 7 ບາດ. ອັນນີ້ຢູ່ຝັ່ງໄທມີບໍ່ພີ່ນ້ອງ? ຢູ່ລາວເຮົານີ້ມີຫຼາຍ ຢູ່ທາງເຂດຊົນນະບົດ ບໍ່ວ່າຈະເປັນເມືອງນອງ ເຊໂປນ ທັງອັນຈຸດສຸມຕ່າງໆນີ້ກໍມີ ເປັນຢາງບົງເນາະ. ຢາງບົງນີ້ເພິ່ນເອົາໄປເຮັດທູບ ເຮັດເຄື່ອງຢາງຕ່າງໆ ພີ່ນ້ອງ. ຢາງບົງກິໂລລະ 10 ພັນ ກິໂລລະ 7 ບາດ ໜັກເຕີບເດ້ນີ້ ໄດ້ຢູ່ 50 ກິໂລນີ້ເນາະ. ຕາໜ່າງ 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 ບໍ່ຮູ້ ຕາໜ່າງ ຕາໜ່າງ ຕາໜ່າງລະບໍ່ຮູ້ ເພິ່ນ 20 ໂລ 20 ໂລບໍ່ນີ້? ໂອ້ ອັນນັ້ນເບ້ຍກາເຟບໍ່? ຫຼືເບ້ຍຢາງກາເຟ? ແມ່ນ. ໂອ້ ປູກກາເຟນຳ. ໂອ້ ຊິເປັນເຈ້ກາເຟແລ້ວເດ້ທາງນີ້ເດີ. ເພິ່ນເລີ່ມປູກກາເຟຂາຍແລ້ວເດ້. ແຕ່ກ່ອນບ່າວໂນດມາເພິ່ນບໍ່ໄດ້ປູກເດ້. ປະດົນເຕີບເນາະ. ແມ່ນ. ຫາກໍເລີ່ມກັບມາປູກຄືນ ເພາະວ່າກາເຟນີ້ກໍເປັນພືດໜຶ່ງທີ່ວ່າເອົາໄວ້ຂາຍຍາມລະດູການນີ້ແຫຼະພີ່ນ້ອງເອີຍ. ນີ້ ກຳລັງກ້າເບ້ຍໄມ້ກາເຟຢູ່ນະ. ນີ້ແຫຼະພີ່ນ້ອງ ຢູ່ໃນເຂດຊົນນະບົດລາວເຮົາກະ ການຫາຢູ່ຫາກິນຂອງເຂົາກະ ຫຼືກະອາຊີບຫຼັກໆ ກະຄືການກະເສດນີ້ແບບນີ້ແຫຼະພີ່ນ້ອງເອີຍເນາະ ການເຮັດກະເສດເນາະ. ອັນນີ້ເອົາອາເຈົ້າເນາະ ເອົາຫຼານ ພໍ່ແມ່ເຂົານີ້ໄປໄຮ່ບໍ່? ໄປເກັບກາເຟ ໄປເກັບກາເຟ. ໂອ້ ອັນນີ້ຄືຫຼານເພິ່ນ ອັນນີ້ເຈົ້າເພິ່ນ. ຊື່ຫຍັງ? ຊື່ທ້າວຫຍັງນີ້? ຊື່ເກົາຫຼີ ເກົາລຽນ ເກົາຫຼີ ເກົາຫຼີເໜືອ ເກົາຫຼີເໜືອ ຊື່ເກົາຫຼີພີ່ນ້ອງ. ບໍ່ຕັ້ງຊື່ຫຼານ ຊື່ເກົາຫຼີ ຊື່ເກົາຫຼີເໜືອ. ອາຍຸຈັກປີແລ້ວ? ໄດ້ 2 ປີແລ້ວ. ຊື່ເກົາຫຼີ ຊື່ເກົາຫຼີ ທ້າວເກົາຫຼີ ຢູ່ກັບອັນແມ່ເຖົ້າ ຫຼືຢູ່ກັບຍ່າເພິ່ນເນາະ. ພໍ່ແມ່ເຂົານີ້ໄປເກັບກາເຟຂາຍແລ້ວນະ. ເອົ້າ ບໍລິເວນເຮືອນຊານເຂົາຄືເຫັນແຫຼະ ແບບດັ້ງເດີມອີ່ຫຼີພີ່ນ້ອງ. ນີ້ເຮືອນໄມ້ແບບຊີ້ ຖືວ່າເປັນເຮືອນທີ່ໝັ້ນຄົງແລ້ວເນາະ. ບາງຫຼັງຄາເຮືອນທີ່ວ່າເຂົາບໍ່ມີ ກະເຂົາກະຢູ່ເຮືອນເປັນຜ້າກະແຕະກ່ອນ ບາງຄົນມີເຂົາກະຢູ່ແບບຊີ້. ແຕ່ວ່າເຮືອນແບບນ້ອຍໆແນ່ໆແບບຊີ້ນີ້ ຄືເຂົາເຈົ້າມາຢູ່ນຳພໍ່ນຳແມ່ເຂົາ ເຂົາເຮັດເຮືອນຫຼັງໃໝ່ຢູ່ນະ. ອັນນີ້ຄືກອງໄມ້ ເອົາໄວ້ເຮັດຟືນດັງ ແຕ່ງຢູ່ຄົວກິນຕ່າງໆ ພຸ້ນ ສຽງລົດດຸດຢູ່ພຸ້ນພີ່ນ້ອງ ເຂົາໃຊ້ລົດໄຖດຸດເດ້ທາງນີ້ເນາະ. ອັນນີ້ຄືໂທລະໂຄ່ງຢູ່ໃນບ້ານເຂົາເຈົ້າ ເວລາປະກາດຂ່າວຕ່າງໆ ເຂົາກໍໃຊ້ໂຕນີ້ພີ່ນ້ອງເນາະ ໃນການສື່ສານຢູ່ໃນບ້ານເຂົາ ເພາະວ່າຢູ່ບ້ານເຂົານີ້ຈະບໍ່ມີໂທລະສັບເນາະ ຈະບໍ່ມີສັນຍານໂທລະສັບ ບໍ່ວ່າຈະເປັນສັນຍານຫວຽດ ສັນຍານລາວ ບໍ່ມີພີ່ນ້ອງທາງນີ້ ກໍເລີຍວ່າຕ້ອງໄດ້ໃຊ້ໂຕນີ້ໃນການສື່ສານຕ່າງໆເນາະ. ສຳບາຍດີພໍ່ ບ້ານສວນ ສຳບາຍດີ. ໂອ້ ຕາກເມັດກາເຟ ຫ້ວຍ ຕາກໃສ່ດິນເລີຍ ຕາກໃສ່ດິນເລີຍ. ຝົນຕົກເຮັດໄດ້ນີ້ ຮຸບເລີຍ. ອີ່ພໍ່ເພິ່ນຕາກເມັດກາເຟຢູ່. ກາເຟນີ້ເຂົາຈະຕາກ ເຂົາຈະຂາຍແບບຊີ້ເລີຍນະພີ່ນ້ອງ ເຂົາຈະບໍ່ໄດ້ແກະເປືອກອອກຄືຢູ່ທາງໃຕ້ເດ້. ຂາຍແບບຊີ້ກະຊິໄດ້ໂລລະ 10 ພັນ ໂລລະ 7 ບາດ ເອີຍ ບໍ່ແມ່ນ ໂລລະ 20,000 ດົງ ໂລລະ 20,000 ດົງແມ່ນບໍ່? ໄດ້ຢູ່ 14 ບາດ ເປັນເງິນໄທ. ເມັດກາເຟອີ່ພໍ່ ຂາຍທຸກປີເນາະພໍ່ເນາະ. 20,000 ດົງ. ດຽວນີ້ເຂດນີ້ເພິ່ນກຳລັງມາຫັນມາປູກກາເຟຄືນແລ້ວເນາະ ເພາະວ່າມັນເປັນລາຄາແລ້ວ. ປູກແລ້ວມັນຕົ້ນບໍ່ປູກແລ້ວເນາະ ມັນຕົ້ນປູກແຊມ ແຊມໄປໃນສວນກາເຟ. ຊິປ່ຽນອາຊີບແລ້ວໄດ໋ບາດນີ້ ມັນຕົ້ນກໍລົງ ລາຄາລົງອີ່ຫຼີ ເຂົາເຈົ້າກໍເລີຍ ເປັນ ແມ່ນ ເພິ່ນເຮັດສວນປະສົມປະສານຫັ້ນນະ ຢູ່ທາງນີ້. ບໍ່ ມັນຕົ້ນລາຄາລົງກໍຂາຍກາເຟ ກາເຟລາຄາລົງກໍຂາຍມັນຕົ້ນ ແບບຊັ້ນນະ ເພິ່ນເຮັດແບບຊັ້ນນະ ທາງນີ້. ອັນນີ້ຄືເຮືອນຊານອີ່ພໍ່ເພິ່ນເນາະ ເປັນເຮືອນໄມ້ ເຮືອນໄມ້ຊົງເກົ່າ. ຂໍຖ່າຍທຳນີ້ເດີອີ່ພໍ່ເດີ. ສະບາຍດີ. ໂອ້ ອັນນີ້ຈະເປັນເຮືອນຄົວນະພີ່ນ້ອງ ອັນນີ້ຈະເປັນເຮືອນໄມ້. ໄປລ່າງໆນີ້ກໍຊິເປັນເຮືອນລູກເຮືອນຫຼານເພິ່ນນະ ທີ່ວ່າເຂົາເຈົ້າຢູ່ກັນຢູ່ຫວ່າງນີ້. ອັນນີ້ຄືເສົານ້ຳມັນເນາະ ທໍ່ນ້ຳມັນມາແຕ່ຫວຽດນາມ ທໍ່ນ້ຳມັນມາແຕ່ຫວຽດນາມພີ່ນ້ອງເອີຍ. ແຕ່ສະໄໝສົງຄາມພຸ້ນໃດ໋ ອັນນີ້ທີ່ເພິ່ນເຮັດນີ້ນະ. ເຮັດເສົາເຮືອນເລີຍເນາະ ເຮັດເສົາເຮືອນເລີຍ. ຖືວ່າເຂດນີ້ນະຈະມີຫຼາຍທີ່ວ່າເຂົາເຈົ້າເຮັດແບບຊີ້ ທົນນະ ເປັນເກືອບ 100 ປີແລ້ວ ທໍ່ນ້ຳມັນອັນນີ້. ອ້າວ ເຮືອນຊານເຂດນີ້ຖືວ່າເປັນເຮືອນທີ່ວ່າໝັ້ນຄົງກວ່າເກົ່າແລ້ວພີ່ນ້ອງເນາະ. ອັນນີ້ເພິ່ນເຮັດເປັນເຮືອນໄມ້ ແຕ່ວ່າສະໄຕເຮືອນເພິ່ນຈະຄືເຮືອນຫວຽດນາມນະ ເປັນມຸງກຸບພີ່ນ້ອງເອີຍ ເປັນມຸງກຸບລົງໄປນະ ສະໄຕເຮືອນເພິ່ນເຮັດເນາະ ເປັນມຸງກຸບລົງໄປເລີຍ. ທາງລຸ່ມນີ້ຈະກໍ່ ແລະຝາເຮືອນນີ້ຈະເປັນຝາໄມ້ເດີພີ່ນ້ອງເນາະ ຈະເປັນຝາໄມ້. ໂອ້ ບ່າວໂນດຄິດວ່າເຮືອນເພິ່ນໝົດແລ້ວ ແຕ່ວ່າເຮົາເຂົ້າມາໃນໃນພີ້ກໍຈະມີອີກພີ່ນ້ອງເນາະ ຈະມີອີກ. ເປັນເຮືອນເຂດພູດອຍເດີ ຢູ່ທາງເຂດນີ້ ເປັນເຮືອນເຂດພູດອຍເລີຍນະ ເປັນເຮືອນຊົງເກົ່າພີ່ນ້ອງ. ເຂົ້າມາໃນເບື້ອງນີ້ຈະເປັນເຮືອນຊົງເກົ່າ. ຊາວບ້ານເຂົາເຈົ້າຢູ່ແບບພໍພຽງອີ່ຫຼີເດ້ເນາະ ຢູ່ຕາມທຳມະຊາດ. ນີ້ ການປູກຝັງເພິ່ນກໍບໍ່ໄດ້ປະບໍ່ໄດ້ຖິ້ມ ກໍອັນນີ້ກໍຄືເມັດກາເຟພີ່ນ້ອງ. ອັນນີ້ຈະເປັນເມັດກາເຟເພິ່ນ ເພິ່ນກ້າຕົ້ນກາເຟເພື່ອຈະໄປປູກ ເພາະວ່າຊ່ວງນີ້ກາເຟກຳລັງລາຄາຂຶ້ນພີ່ນ້ອງເອີຍ ກຳລັງລາຄາຂຶ້ນນະ ພໍໄດ້ຂາຍເດ້ ມາທາງນີ້ເນາະ ເພາະວ່າເພິ່ນໃກ້ຫວຽດ ຍົກຂາຍເລີຍໃຫ້ກັບຫວຽດນາມນະ. ບາງເທື່ອພໍ່ຄ້າຫວຽດນາມກໍມາຊື້ເອົານຳເພິ່ນ. ນີ້ຄືບໍລິເວນເຮືອນຊານເພິ່ນ. ຢູ່ໃນເຂດໃນໆເລິກເຕີບ. ສະບາຍດີ ສະບາຍດີ ສະບາຍດີ. ເອົາອາເຈົ້າຢູ່ເຮືອນນີ້ແມ່. ຄິດວ່າໝົດແລ້ວບ້ານເພິ່ນ. ເຮັດຫຍັງອັນນີ້? ໂອ້ ເພິ່ນໄປຫາອັນເຂົາຮ້ອງລູກຮວກ ລູກຮວກເນາະ. ຢູ່ທາງນີ້ເພິ່ນຮ້ອງຫຍັງ ພາສາທາງນີ້ເຈົ້າ? ພາສາບຣູອະ ເພິ່ນຮ້ອງ ອາດັກ ອາດັກ ອາດັກບໍ? ບ້ານເຮົາຮ້ອງວ່າລູກຮວກພີ່ນ້ອງ. ມັນຊິເປັນກົບແລ້ວນີ້ນະ. ຕົວເປັນກົບກໍມີແຫຼະ. ເອົາຢູ່ໃສ? ເອົາໃນຫ້ວຍນີ້ບໍ? ເອົາໃນຫ້ວຍເດີພີ່ນ້ອງ. ນີ້ ດຽວອີ່ແມ່ເຮົາເບິ່ງກ່ອນແປັບໜຶ່ງ. ນີ້ ລູກຮວກພີ່ນ້ອງ ລູກກົບ ເປັນກົບແດ່ກໍມີແຫຼະ. ໃຜເປັນຄົນໄປສອນ? ອີ່ແມ່ບໍ່ໄປສອນ? ແມ່ນ. ໂອ້ ລູກໃພ້ເພິ່ນໄປສອນນະ. ເອົາ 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 ອັນນີ້ກໍຮຽນຮູ້ເຮັດໄດ້ແຕ່ຍັງນ້ອຍ ໄດ້ຊ່ອຍແມ່ເຖົ້າ ໄດ້ຊ່ອຍຍ່າເນາະ. ເປັນຜູ້ຍິງຕ້ອງໄດ້ຮຽນຮູ້ເຮັດນີ້ ເຫັນບໍ່? ເອົາ ເຮົາມາລຸ່ມໆນີ້ກໍມີບໍລິເວນເຮືອນເພິ່ນທັງໝົດເລີຍພີ່ນ້ອງເອີຍເນາະ. ເຂົ້າມາໃນພີ້ ເປັນເຮືອນຊານເພິ່ນທັງໝົດນີ້. ເຮືອນຢູ່ທາງເຂດນີ້ຈະບໍ່ໄດ້ອັນນັ້ນ ຈະບໍ່ໄດ້ເຮັດກຳແພງ ຫຼືວ່າເຮັດຮົ້ວ. ຊາວບ້ານເພິ່ນບໍ່ໄດ້ເຮັດກຳແພງເຮັດຮົ້ວ ເພິ່ນຈະຢູ່ແບບຊີ້. ສ່ວນຫຼາຍກໍຈະເປັນພີ່ນ້ອງກັນ ຢູ່ນຳກັນແບບນີ້ພີ່ນ້ອງເນາະ. ປາໂຕ ທາງນີ້ເພິ່ນຈະໃຊ້ລົດໄຖເດ້ພີ່ນ້ອງເອີຍ ໃນການຂົນສົ່ງເນາະ ໃນການເຮັດສວນເຮັດໄຮ່ຕ່າງໆ ກັບລົດໄຖ. ສຳບາຍດີອີ່ພໍ່ ສຳບາຍດີ ສຳບາຍດີ. ໂອ້ ເຮັດສວນເຮັດໄຮ່ນີ້ສະບາຍເລີຍເນາະ ມີລົດໄຖແລ້ວ ໃຊ້ລົດໄຖແກ່ລາກ. ດຽວນີ້ກໍໄຟຟ້າມາຮອດແລ້ວ ເພິ່ນເຂົ້າໄຟຟ້າແລ້ວບ້ານເພິ່ນ. ຕຳເຂົ້ານີ້ບໍ່ໄດ້ຕຳແລ້ວ ສີເອົາແລ້ວເນາະ. ໂທລະທັດກໍມີ ໄຟ ຢູ່ນີ້ໂທລະສັບບໍ່ໄດ້ບໍ່? ສັນຍານໂທລະສັບບໍ່ມີເນາະ. ບໍ່ມີ. ນ້ຳປະປາ ນ້ຳລິນກໍບໍ່ມີ. ບໍ່ມີ. ໄດ້ແຕ່ໄຟຟ້າເນາະ. ໄດ້ແຕ່ໄຟຟ້າ. ໂອ້ ໄດ້ແຕ່ໄຟຟ້າພີ່ນ້ອງ. ຜູ້ນີ້ໄດ້ແນວພໍ່ ເອົາຍັງໄງລູກເອີຍ. ເພິ່ນເປັນຄົນດອນພີ່ນ້ອງ ຜົມແດງເລີຍ. ບໍ່ຄືໝູ່ເລີຍ ລູກຊອດ ນີ້ລູກຊອດ ເພິ່ນຢ້ານບໍ່ໂນດ. ເອົາ ອັນນີ້ກໍຄືເຮືອນຢູ່ໃນເຂດຊົນນະບົດບ້ານເຮົາພີ່ນ້ອງເອີຍ ກໍຄືເຫັນແຫຼະເຮືອນຊານເພິ່ນ. ອາກາດຈະເຢັນຕະຫຼອດປີເລີຍເນາະ ເພາະທາງນີ້ເນາະ ບໍ່ຄືກັບຢູ່ຕາໜ່າງເນາະ. ແຖວບ້ານຄຸ້ມອາຫໍ່ນີ້ຮ້ອນ ແຕ່ຄຸ້ມນີ້ເປັນຄຸ້ມພູດອຍນະ ເຢັນ ອາກາດເຢັນ ອາກາດໜາວ. ຄຶ້ມຢູ່ນີ້ ຢູ່ພຸ້ນນະ ຝົນຕົກແລ້ວເນາະ ລາໂກນີ້ເນາະ. ຝົນຕົກ ຝົນຕົກແລ້ວຢູ່ລາໂກນະພີ່ນ້ອງ. ເອົາ ຂອບມຸກຂອບໃຈພໍ່ເອີຍ. ໂດຍ ໂດຍ.